ມື້ນີ້ເຮົາຊິມາທົດລອງຜະລິດກາດໄຮໂດຣເຈນຈາກນ້ຳເນາະ ໂດຍກະແສໄຟຟ້າ DC ເນາະ. ອັນນີ້ແມ່ນພາວເວີຊັບພາຍເກົ່າເນາະ ໃຊ້ຈ່າຍໄຟໃຫ້ຖັງຜະລິດໄຮໂດຣເຈນ ຈາກຖັງຜະລິດໄຮໂດຣເຈນທີ່ເຮົາເຮັດຂຶ້ນມາເອງ ຈາກເຄື່ອງວັດສະດຸເຫຼືອໃຊ້ທີ່ຢູ່ພາຍໃນເຮືອນເຮົາ ປ່ອຍກາດອອກມາ ໃຫ້ຈອກນີ້ ຟອງນີ້ຈະແມ່ນກາດໄຮໂດຣເຈນເນາະ. ດຽວຊິລອງມາຈຸດໄຟເບິ່ງ. ດຽວຕ້ອງຖ້າໃຫ້ມັນອອກມາອີກກ່ອນ. ນີ້ເນາະ ໄຮໂດຣເຈນມັນຈະຄ່ອຍອອກມາຈາກທໍ່ນີ້ເນາະ ອອກມາຈາກຖັງນີ້ເນາະ. ຖັງນີ້ຈະມີຄົດເຫຼັກລວດຢູ່ໃນຫັ້ນ ເປັນຄົດບວກກັບລົບເນາະ. ຈະປ່ອຍອອກມາຕາມສາຍນີ້ ມາເກັບເປັນຟອງຢູ່ນີ້. ເຮົາສາມາດຈຸດນີ້ໄດ້ ແລະ ເຮົາຈະຕໍ່ຍອດ ໃນໜ້າຈະຕໍ່ຍອດເຂົ້າໄປໃນສາຍນີ້ ຈ່າຍມາໃຫ້ຫົວກັບໄຟເກົ່າເນາະ ທີ່ເຮົາປະດິດໄວ້ແລ້ວແຕ່ດົນລະ. ໂອເຄເນາະ ຈົບກັນເທົ່ານີ້ກ່ອນເນາະ ຄລິບນີ້ເນາະ. ດຽວເຮົາຊິມາຕໍ່ກັນຄລິບໜ້າ.